ເນາະ. ແມ່ນ ບໍ່ແຊ່ກໍລ້າງກໍໄດ້ ແຕ່ວ່າເອົາຕົວນີ້ໄປລ້າງໄວ້ນີ້ ພວກຜັກນີ້ ເອົາລ້າງແລ້ວກໍ ນີ້ບໍ່ ບໍ່ເຂົ້າແທ້ມີດກະ ເປັນແຕ່ຊອຍຍາກແທ້ ເອົາໂຕແກ່ໆ ໃຫ້ມັນຈັ່ງບໍ່ ມັນຈັ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເອົາ ເປັນເງິນຈຳນວນ 600,000 ກີບ ເປັນເງິນທາງພະອາຈານເດີ. ໂດຍ. ພະອາຈານທີ່ເພິ່ນ ເອົາ ບາດນີ້ໄດ້ເວລາແລ້ວເດີພີ່ນ້ອງເນາະ 4 ໂມງປາຍແລ້ວ ທ້ອງກໍຮ້ອງ ປາກກໍຢາກໄດ້ ບາດນີ້ພີ່ນ້ອງເນາະ ທາງຊ່າງເຮົາກໍຜູ້ເນາະ ກຳລັງເດີນຂ່າວເດີນຫຍັງຢູ່ພີ່ນ້ອງເອີຍເນາະ. ເອົາ ກໍຖືວ່າມື້ນີ້ເຮົາມີນັດໝາຍກັບເລື່ອງແນວຢູ່ແນວກິນມື້ນີ້ພີ່ນ້ອງເນາະ. ຂໍອະນຸຍາດເດີພີ່ນ້ອງເດີ ວາງໄວ້ນີ້ກ່ອນ ຊື້ຄົກສາກມາໃໝ່ອີກ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີເນາະ. ພົບເຈີກັນອີກຄືເກົ່າຄືເດີມ ເປັນເວລາ 4 ໂມງໜ້ອຍໆ ໃນຕອນນີ້ກັບພີ່ນ້ອງເນາະ. ພໍດີວ່າບໍ່ຊຽງຊື້ເປັນສະໂພກໄກ່ ຫຼືວ່ານ່ອງໄກ່ມື້ນີ້ພີ່ນ້ອງເນາະ ຈະມາໃຫ້ທາງຊ່າງ ແລະກະທາງທີມງານທີ່ມາຕຸ້ມມາໂຮມນຳກັນເນາະ. ອັນນີ້ກະທາງເອື້ອຍໃຈດີທີ່ຊົດຊ່ອຍສົມທົບເຄສຂອງທາງອາເຈືອງນີ້ແຫຼະພີ່ນ້ອງເນາະ. ເອື້ອຍເພິ່ນວ່າຝາກມາໄດ້ລ້ຽງເຂົ້າທີມງານ ແຕ່ວ່າທີມງານຍັງບໍ່ມາພົບ ກໍເລີຍວ່າເອົາເທົ່າທີ່ເພິ່ນຢູ່ກ່ອນ ແລ້ວລອບໜ້າລອບໃນກໍຈັ່ງວ່າກັນເນາະ. ອັນນີ້ບໍ່ຊຽງຊື້ເບິດໄປ 600,000 ໄກ່ນີ້ 190,000 ແລ້ວກໍຕົວນີ້ອີກພີ່ນ້ອງ ມັນມີຢູ່ສາມສີ່ຖົງ ສາມຖົງ ແລ້ວກໍເປັນຜັກ ແລ້ວກໍຊື້ຄົກມາໃຫ້ທາງອາເຈືອງນຳ ເພາະວ່າມື້ວານນີ້ເຫັນມັນນ້ອຍໂພດພີ່ນ້ອງເອີຍເນາະ. ປ່ຽນໃໝ່ຊະເນາະ. ເອົາ ຈັ່ງໃດກໍນີ້ແຫຼະພີ່ນ້ອງເນາະ ຂອບມົກຂອບໃຈ ຂອບບຸນຂອບຄຸນທາງເອື້ອຍຫຼາຍໆເດີເນາະ. ຂໍໃຫ້ຢູ່ດີມີແຮງເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເນາະພີ່ນ້ອງເນາະ. ດຽວເຮົາຕິດຕາມເບິ່ງນຳກັນພີ່ນ້ອງ ການກິນການຢູ່ ແນວຢູ່ແນວຢາກເນາະ. ແລ້ວກະເພີ່ມເຕີມນຳເນາະ ພໍດີວ່າທາງນ້ອງສອນກະໜ້າຈະມາແຕ່ເຮັດວຽກເຮັດງານແລ້ວພີ່ນ້ອງ ດຽວຊິໄດ້ມອບເງິນໃຫ້ທາງນ້ອງເພິ່ນນຳເນາະ. ອັນນີ້ກະຈາກທາງພະອາຈານ ພະອາຈານທີ່ມື້ວານນີ້ບໍ່ຊຽງກໍມອບໃຫ້ທາງນ້ອງອອນ ແລ້ວມື້ນີ້ໃຫ້ມອບໃຫ້ທາງນ້ອງສອນນີ້ແຫຼະພີ່ນ້ອງເນາະ. ໄປ ດຽວເຮົາເອົາເຄື່ອງໄປພຸ້ນລະ ໄປ ລຸຍແລ້ວບາດນີ້. ໂອ້ ຊ່ວງນີ້ນີ້ຈັກເປັນຫຍັງພີ່ນ້ອງເອີຍ ຢາກເວົ້າຫຼາຍແດ່ຈັກໜ່ອຍ ຈັກຕິດບໍ່ຊັ້ນ ບໍ່ໄດ້ຄ່ອຍ ຄັນວ່າຄືມາຈັ່ງຊີ້ນີ້ເວົ້າຢ່າງດຽວແລ້ວ ຈັກເປັນຫຍັງຊ່ວງນີ້. ໂອ້ ສົງໄສຫຼາຍລຸຫຼາຍລ່ວງນະ ຄັນຊິເວົ້າກັນເນາະ. ໄປເຮົາ ນີ້ແຫຼະເນາະ ດຽວກິນນຳກັນມື້ນີ້ພີ່ນ້ອງ ສອງສາມຖົງ ໂອ້ ຫຼາຍ ສະໂພກໄກ່ເນາະ ເຮັດໜຶ້ງໄກ່ໃຕ້ນ້ຳມື້ນີ້ ຮັບຮອງແລ້ວມື້ນີ້. ອໍ ຜູ້ເນາະ ອື່ນຂ້າວຮຽບຮ້ອຍໄດ້ເທິງພຸ້ນກະ ໂອ້ ເອົາ ດຽວໄດ້ໃຫ້ຊ່າງເພິ່ນເດີນຕົວນັ້ນກ່ອນ ແລ້ວເຮົາຊິໄດ້ບາດນີ້. ຮາໂດ ຮາໂດ ຄຳອອນ ດີໆ ເອົາໃຫ້ເພິ່ນລ້າງນີ້ຖ້າ. ເອົາ ມາ ມາ ເອົາອັນນ່າ ດຽວຊິໃຫ້ທາງອາເຈືອງກໍໄດ້. ເອົາ ດຽວມາແຊ່ ຕົວນີ້ຕ້ອງແຊ່ໄວ້ກ່ອນ. ໂອ້ ແຂງປົກເລີຍໄດ໋ນີ້. ໂອ້ ປົກໃໝ່ບໍ່ເຮີ້ຍ? ປົກໃໝ່ແລ້ວ ໄດ້ເດ້ ເກົ່ານະ ໂຍນເຂົ້າປ່າໂລດ. ຄົກຫວຽດເດ້. ຄົກຫວຽດ. ບໍ່ແມ່ນຄົກລາວ. ລູກແມ່ຂາຍ 50,000 ນີ້ຂາດທຶນໄດ້ລູກ 55 ໄດ້ບໍ່ລູກ? ເອົາ ແມ່ເອົາມາເລີຍຊະວ່າ. ຈັດໄປເລີຍພີ່ນ້ອງ ຄົກຫວຽດ ຊິບໍ່ຕຳສອງບາດແຕກປົວໂລດບໍ່ຈັກ. ລ້າງກ່ອນຊັ້ນ. ດຽວເອົາໄປແຊ່ໄວ້ກ່ອນຕົວນີ້ເນາະ. ເອົາແຊ່ໄວ້ແລ້ວກໍຕົວນີ້ໄປແຊ່ໄວ້ ແລ້ວກໍປະມານອັນນີ້ຈັກໜ່ອຍ ແລ້ວກໍ ແຕ່ວ່າເຮົາ ກະກຽມ ກະເຄື່ອງເອົາເນາະ ຕຳ ລ້າງເຄື່ອງຕຳຕົວນີ້ເນາະ. ລ້າງໝໍ້ກ່ອນ ລ້າງ ເພາະວ່າ ຖ້າເວົ້າເລື່ອງອົບໄກ່ນີ້ ຂາດພິກໄທນີ້ ບໍ່ເຮັດກໍໄດ້ເລີຍພີ່ນ້ອງ ບໍ່ເຮັດກິນກໍຢ່າເດີ ຕ້ອງເອົາພິກໄທເປັນເມັດນະມາຕຳ ແລ້ວກໍພິກແຫ້ງເນາະ. ພິກແຫ້ງມີບໍ່ລະ? ບໍ່ມີ. ມີບໍ່? ມີຢູ່ ຕຳແລ້ວ. ບໍ່ ເອົາແບບຕົວບໍ່ທັນຕຳ ມາຕຳໃສ່ໄມ້ເລີຍ ຕຳໃສ່ນຳກັນກັບຂ່າກັບອັນນີ້ ຊອຍໃສ່ຫຼາຍໆ ຕຳຈົນມຸ່ນເລີຍ. ມີແຫຼະ. ຕຳເອົາຈົນມຸ່ນພຸ້ນໃດ໋ ບໍ່ໄດ້ແມ່ນວ່າຕຳອັນນັ້ນໃດ໋ ຕຳ. ເປັນແຫ້ງ. ບໍ່ ຄັນວ່ານັ້ນຢູ່ໃນລົດກໍມີຢູ່. ເອົາໃນລົດເຈົ້ານະ. ໃນລົດນີ້ກໍໄດ້ ທາງອັນ ຖົງຍັງຊີບທາງພໍ່ຂອງຄຳນີ້ແຫຼະພີ່ນ້ອງເນາະ ມັນຊິແບ່ງມານີ້ແຫຼະ ຕຳກິນນຳກັນ. ໂອ້ຍ ມາ ດຽວໃຫ້ທາງອາເຈືອງຈັດແຈງຕົວນີ້ກ່ອນ. ໂດຍ. ເອົາລະ ມາ ສະບາຍດີເນາະ. ສະບາຍດີ. ເອົາ ມອບຄົກໃໝ່ໃຫ້ເດີ. ໂດຍ. ໃຊ້ນຳມື້ນີ້ແລ້ວກໍມອບເອົາໃຫ້ເລີຍ. ໂດຍ. ໃຊ້ຕົວນ້ອຍອັນຢູ່ໃສນະ? ເອົາແຊ່ແລ້ວລ້າງໄວ້ ລ້າງແລ້ວກັນ ອັນນີ້ເອົາໄປແຊ່ໄວ້ກ່ອນກໍໄດ້ນີ້ລະ. ຮະ ມີບໍ່ກະລະມັງເຈົ້າ? ບໍ່ໃສ່. ເອົາແຊ່ໄວ້ກ່ອນກໍໄດ້ເດີ. ເອົາແຊ່ໄວ້ຄາຖົງຫັ້ນແຫຼະ ມັນເປື່ອຍແລ້ວຈັ່ງເຮົາເອົາອອກມາ ແລ້ວກໍດຽວເປັນຄຸກໆເຂົ້າເນາະ. ແຕ່ວ່າບໍ່ມີກະລະມັງຊ້ຳ. ບໍ່ມີກະລະມັງ ຊິໜຶ້ງໄກ່ໃຕ້ນ້ຳກໍຈັກຊິໜຶ້ງຕົ້ມ ຫຼືວ່າຈັກຊິແນວໃດແຫຼະພີ່ນ້ອງ. ໂຄະໄກ່ເນາະ ເອົາ ແຊ່ໄວ້ເນາະ. ແມ່ນ ບໍ່ແຊ່ກໍລ້າງກໍໄດ້ ແຕ່ວ່າເອົາຕົວນີ້ໄປລ້າງໄວ້ນີ້ ພວກຜັກນີ້ ເອົາລ້າງແລ້ວກໍຕັກແຊ່ໄວ້ກ່ອນກໍໄດ້ລະ. ເອົາມາຊອຍຕົວນີ້ກ່ອນກໍໄດ້ເນາະ. ດຽວພໍດີແລ້ວ ນີ້ກໍ 4 ໂມງແລ້ວ. ເອົາແຊ່ໄວ້ໃຫ້ມັນເປື່ອຍພຸ້ນລະຈັ່ງມານັ້ນ. ນີ້ລະ ເອົາຊອຍຫົວຈັງໄຄໂລດ. ແລ້ວວ່າວຽກເຮົາຢູ່ເທິງພຸ້ນ ບໍ່ໄດ້ມີຫຍັງດອກວະ. ໂດຍ ແລ້ວ ແລ້ວເນາະ. ໂດຍ ເອົາຂຽງມາ ນະ ຊິເບິ່ງນຳ. ຊອຍໂລດຄານ ຊອຍນ້ອຍໆນະ ຊອຍລະລາຍໂລດ. ຊອຍໆ ແລ້ວກໍເອົາໃສ່ກະລະມັງຫັ້ນ ແລ້ວກໍຈັ່ງຕຳ. ມາຊອຍລົງນີ້. ເຄີຍຢູ່ບໍ່? ເຄີຍເຮັດກິນຢູ່ບໍ່ ໜຶ້ງໄກ່ໃຕ້ນ້ຳ? ບໍ່ເຄີຍ. ຮະ? ບໍ່ເຄີຍ ບໍ່ເຄີຍຈັກເທື່ອ. ດີໆເດ້ຊະ. ເອົາແຫຼະ ເຮັດຊອຍນ້ອຍໆນະ ຈັບສັ້ນໆເອົາ ເຮັດປຶກໆໆເອົານະ. ຊອຍຫຼາຍໂລດ ເພາະວ່າໜຶ້ງໄກ່ນີ້ຕ້ອງເນັ້ນເຄື່ອງເນາະ ຊ່າງເນາະ ເນັ້ນເຄື່ອງເນາະ. ດຽວເຮົາ ດຽວຊິຊອຍຕົວນີ້ຖ້າເດີ ເອົາຕົວນີ້ຖ້າ ດຽວໃຫ້ເຈົ້າແລ້ວມາຄືເກົ່າຫັ້ນແຫຼະ. ຊອຍຕົວນີ້ ດຽວຊິຕຳເຄື່ອງໄວ້ໃຫ້ ປຸງອີກທີໜຶ່ງ. ເອົາ ກິນເຂົ້ານຳກັນອີກມື້ນີ້ເນາະ. ນີ້ແຫຼະ ຫຼາຍໂລດຫຼາຍ ຊອຍຫົວຈັງໄຄກະຊອຍໂລດເດີ. ໄດ້ບໍ່? ບໍ່ເຂົ້າແທ້ມີດກະ ເປັນແຕ່ຊອຍຍາກແທ້. ເອົາໂຕແກ່ໆໃຫ້ມັນຈັ່ງບໍ່ ມັນຈັ່ງຫອມ. ມີດມີຈັກດວງ? ມີດຽວແມ່ນບໍ່? ມີດມັນກໍລຳເປໂພດເນາະ. ໂດຍ ຢາກຊອຍຍາກໜ່ອຍເດ້ນີ້. ແກ່ແຫຼະ ມັນຈັ່ງຫອມຄັກ. ນີ້ເດ້ພີ່ນ້ອງເອີຍເນາະ ຮູບຊົງຮູບຮ່າງ ຫຼັງຄາກັບບັນໄດບິດພໍດີເລີຍ. ບິດພໍດີ. ຟ້າຝົນສາດມາກະຮັບຮອງພີ່ນ້ອງເນາະ ບໍ່ປຽກບໍ່ຜຸພັງແນ່ນອນ. ຄອນເຮົານີ້ກະຕາມມາດຕະຖານທົ່ວໄປເນາະ 60 ເຊັນ ຂ້າງລະ 60. ເອົາໃສ່ໂລດນະ ຄຸກໃສ່. ລອງໄຫ້ດູ ໄຫ້ດູ ໄຫ້ດູ ໄຫ້ລະ. ຊອຍໃສ່ຫຼາຍໆ ແລ້ວເຮົາຈັ່ງຕຳທີດຽວເລີຍ. ໄປ ດຽວໄປເອົາໝາກພິກກ່ອນ ເອົາພິກມາໄວ້ກ່ອນ. ເອົາ ພັນຫົວມັນອອກລະ ໂຕແຂງໆນະ ເອົາຕັດ ເວລາຕຳມັນຈັ່ງຕຳງ່າຍ. ຊອຍໂລດບາດ ຊອຍ ຊອຍ ບໍ່ຕີກໍໄດ້ ຊອຍເອົາ ຊອຍໆ ແລ້ວເອົາລົງນີ້ ຈັ່ງເອົາມາຕຳເອົາ. ບໍ່ຕີໄດ໋ ບໍ່ແມ່ນຕົ້ມ. ເຮັດຫຍັງນີ້? ເຮີ ອ້າວ ບາດນີ້ ພໍ່ລຸງອ່ອນນີ້ ສະບາຍດີ ສະບາຍດີ. ເປັນຈັ່ງໃດມື້ນີ້ຫໍ? ເມື່ອຍແລ້ວ. ເຮັດວຽກຫຍັງຫັ້ນນະ? ຮັກສາໃບຕອງ. ຮະ? ໃບຕອງກ້ວຍ. ໃບຕອງກ້ວຍ. ໂດຍ. ອັນສວນຂອງເຈົ້າຫັ້ນບໍ່? ໂດຍ. ກໍຈັ່ງວ່າບໍ່ເຫັນຮອບເຊົ້າເນາະ. ຕັດກ້ວຍສີເຄືອໄປຂາຍເນາະ. ໂອ້ ຊ່ວງນີ້ມີລາຍເຂົ້າຢູ່ບໍ່ຊ່ວງນີ້? ລາຍຫຍັງ? ເງິນເຂົ້າຢູ່ບໍ່ຊ່ວງນີ້? ເຮັດວຽກເຮັດງານ ມີງານ ມີແຕ່ເງິນອອກແຫຼະ. ມີແຕ່ເງິນອອກ. ໂອ້ຍ ເງິນອອກແຫຼະ. ຈັ່ງວ່າແທ້ ເຮັດວຽກ ໃສ່ນ້ຳມັນລົດ ຫ່າງໆເອົາ ຕຳບໍ່ແຫຼກງ່າຍເດ້ນີ້. ໃສ່ນ້ຳມັນລົດ ໃສ່ລີນ ເປັນຫຍັງ ເຮົາຈັ່ງຄ່ອຍແກະເອົາ. ມັນແມ່ນຫຍັງເດນີ້? ເອົາມາເຮັດໃຫ້ເຈິງໂຕ ແກະປູລຊິອັນແກະ. ເອົາ ຢູ່ນຳພໍ່ຊະເນາະ. ເອົາ ຢູ່ນຳພໍ່ຕົວເອງນີ້. ໂອ້ຍເນາະ ໂຍນຖິ້ມເລີຍຈັກໜ້ອຍ. ເກາະເອົາ ເກາະເອົາ ເກາະເອົາ. ມາ ມາ ບ່າວບຸນເດີ ມາໄດ້ ມື້ນີ້ຄືເກົ່າອີກໄດ໋. ມານີ້ແຫຼະ ຊອຍນີ້ແຫຼະກ່ອນ. ເອົາຊະ ດຽວເຈີ ເອົາ ຈັບກ້ອງໃຫ້ອ້າຍແດ່ ນີ້ແຫຼະ. ພໍດີແລ້ວ ທາງນ້ອງສອນກໍ ຄັນວ່ານັ້ນກໍຢູ່ກິນນຳກັນນະເດີ. ໂດຍ. ດຽວຕອນແລງຈັ່ງມານັ້ນກໍໄດ້. ຊ່າງເພິ່ນກຳລັງເຮັດວຽກຢູ່ໜ້ອຍໜຶ່ງ. ໂດຍ. ເອົາຊະ ພີ່ນ້ອງເອີຍເນາະ ກະມື້ວານນີ້ບໍ່ພົບເຈີ ມື້ເຊົ້ານີ້ກໍບໍ່ພົບເຈີເນາະ ມາພົບເຈີກັນຊ່ວງ 4 ໂມງແລງ. ແລ້ວລະບໍ່ວຽກເຈົ້າບັດນີ້? ແລ້ວ. ແລ້ວເບິດຄັກລະບໍ່? ແລ້ວ ແລ້ວ. ສວນກ້ວຍຍັງຕັດມັນອີກ ມື້ອື່ນກໍຊິໄປຕັດມັນ. ມື້ອື່ນໄປຕັດມັນ ມັນເຈົ້ານີ້ບໍ່? ໂດຍ. ມັນນະຢູ່ຫັ້ນບໍ່? ໂດຍ. ໂອ້ ເລີ່ມແລ້ວບາດນີ້ເນາະ. ຕັດເອົາມຽນເອົາໄວ້ ສອງຄົນເຮົາ ມັນຊິຕັດ ມັນຊ້າບັດຊິກ່ອນ. ຕັດແລ້ວ ແລ້ວກໍແມ່ນໄປຂຸດເງິນຖອນນະບັດນີ້ເນາະ. ໂດຍ. ນອນຢູ່ພຸ້ນໄດ້ບໍ່ບັດນີ້ກະ? ບັດຖອນນະ ນອນຢູ່ພຸ້ນເລີຍ. ນອນຢູ່ພຸ້ນເລີຍ. ໂດຍ. ຕື່ນມານີ້ໃສ່ແຕ່ເຊົ້າເລີຍນະເນາະ. ໂດຍ. ເອົາໄປແຕ່ເຊົ້າເດີ ເຊົ້ານີ້ ຕັດກ້ວຍ ຕັດກ້ວຍ ແລ້ວກໍຮັກສາໃບມັນ ຮັກສາໃບ ແລະ ຕອນແລງຫາກໍຂາຍກ້ວຍໄດ້ 75,000. 75,000 ຈັກເຄືອ? ສີ່ເຄືອ. ສີ່ເຄືອ 75,000 ກີບ. ໂອ້ຍ ກ້ວຍຖືກດອກເນາະ. ໂດຍ. ໂອ້ຍເນາະ. ຂາຍກ້ວຍໂລ. ທາງແມ່ລາວໄປໃສຊະ? ລາວໄປແຊ່ຕັ້ງ ແຊ່ຕັ້ງນ້ຳແຊ່ໄວ້ຊື່ ບໍ່ໄດ້ແມ່ນໃຫ້ແກະໃດ໋. ໂດຍ ໄປບອກລາວກ່ອນ. ເອີ້ນບອກກໍໄດ້ນະ ໃຫ້ແຊ່ນ້ຳໄວ້ຊື່ໆໄດ໋ດາ ບໍ່ໄດ້ແມ່ນໃຫ້ແກະໃດ໋. ລາວແກະແລ້ວ. ຮະ? ວ່າລ້າງຜັກບໍ່? ລວກກັບໄກ່ນຳ. ແມ່ໄກ່ ແມ່ໄກ່ຊ່ວຍ. ໃຫ້ ບໍ່ແມ່ນ ຄືແຊ່ໃຫ້ມັນເປື່ອຍກ່ອນແລ້ວຈັ່ງລ້າງຫັ້ນນະ ມັນຈັ່ງລ້າງ ມັນຈັ່ງສະອາດ. ໃຫ້ມັນແລ້ວກ່ອນກໍໄດ້. ເມື່ອຍເລີຍວ່າຊ່ວງນີ້. ເມື່ອຍບໍ່? ມີແຕ່ວຽກແຕ່ງານເນາະ. ປົກກະຕິແລ້ວພີ່ນ້ອງເນາະ. ເຮັດ ມື້ວານນີ້ກໍຫາກໍເມືອແຕ່ຂຶ້ນມັນໝູ່ 12 ໂມງແລ້ວເດ້ ແລ້ວໝູ່ເຮັດວຽກ 12 ໂມງແລ້ວ. ບັດນີ້ອັນ ທາງຄ່າໄຟໄດ້ໃຊ້ເດືອນນີ້ຈ່າຍແລ້ວບໍ່? ຄ່າໄຟຟ້ານະ? ຍັງ. ທັນໄດ້ຈ່າຍບໍ່? ເດືອນທີ່ແລ້ວໄດ້ໃຊ້ຈ່າຍເທົ່າໃດນະ? ເດືອນທີ່ແລ້ວຫັ້ນ 44,000. 44,000. ອໍ ທຳມະດາເນາະ ບໍ່ຮອດແສນຊ້ຳເນາະ. ທຳມະດາ. ບັດນີ້ລຸ້ນເດືອນໂຕນີ້ແຫຼະ ທີ່ວ່າມີຕູ້ເຢັນນະເນາະ. ຈັກລະເດືອນໂຕນີ້ຍັງ ເດືອນທີ່ວ່າມີຕູ້ເຢັນນີ້ຍັງບໍ່ທັນໄດ້ຈ່າຍນະເນາະ. ຍັງ. ເອົາ ໂອ້ ຊິປະມານແສນພຸ້ນບໍ່ຈັກຊະເນາະ. ຈັກລະ ເຮົາໃຊ້ປະຢັດຕະຫຼອດ ນັ້ນໃຊ້ປະຢັດ ຢ້ານຕູ້ເຢັນແພງນັ້ນ ໃຊ້ປະຢັດເດ້ ໃຊ້ແບບກາງຄືນສອດແຈ້ງ ມີແຕ່ດອກດຽວ. ຕູ້ເຢັນກໍຄັນວ່າເຮົາບໍ່ມີແນວໃຊ້ ເຈົ້າກໍໝູນຕົວນັ້ນລົງອີກ. ໂດຍ. ປັບອຸນຫະພູມໃຫ້ມັນ ບໍ່ໃຫ້ມັນເຢັນ ໃຫ້ມັນເຢັນ ໂດຍ ຂະໜາດນິດໜຶ່ງນະ ມັນຈັ່ງ ໂດຍ ບໍ່ເປືອງໄຟ. ໂດຍ. ກັບຕ້ອງຫາແນວແຊ່ນຳໄດ໋ ບໍ່ແມ່ນວ່າເປີດຊື່ໆໄດ໋ ເປີດເຂົ້າໄປມີແຕ່ນ້ຳຊື່ ໄຟກໍເປືອງຄືເກົ່າໄດ໋. ບໍ່ແມ່ນວ່າບໍ່ແຊ່ເຄື່ອງ ບໍ່ແຊ່ຫຍັງ ໄຟກໍຊິບໍ່ເປືອງ ກໍເປືອງຄືເກົ່າໄດ໋. ຫາແນວມາແຊ່ໄດ໋. ເອົາເນາະ ລຸ້ນນຳກັນເນາະ. ໄປຊະເນາະ ດຽວອັນນີ້ກ່ອນ ເອົາ. ໂອ້ ໂອ້ ຍິ້ມ ໂອ້ຍ ຍິ້ມກໍຍິ້ມແລ້ວ ແລ້ວແຕ່ເຈົ້າແລ້ວ ໄປຈ່າຍຄ່າໄຟຫັ້ນແຫຼະບາດນີ້ເດີ. ໂດຍ. ເອົາ ໜຶ່ງ ສອງ ສາມ ສີ່ ຫ້າ ຫົກ. ເອົາ ເປັນເງິນຈຳນວນ 600,000 ກີບ ເປັນເງິນທາງພະອາຈານເດີ. ໂດຍ. ພະອາຈານທີ່ເພິ່ນຊ່ອຍເຈົ້າແຕ່ມານີ້ແຫຼະເນາະ. ໂດຍ. ໃຫ້ເພິ່ນຝາກມາໃຫ້ທາງຜູ້ຊຽງມາສົ່ງໃຫ້ຕໍ່ຄ່ານ້ຳຄ່າໄຟ. ໂດຍ. ເປັນຫຍັງເພິ່ນຈັ່ງວ່າຊັ້ນ ເພາະດຽວມັນ ຢ້ານມັນມີບັນຫາ ກໍຄືວ່າ ຄືທາງນ້ອງອອນນີ້ຕໍ່ໄຟນຳເຮືອນເຈົ້າເນາະ. ໂດຍ. ນີ້ແຫຼະ ທາງອາຈານເພິ່ນເລີຍໃຫ້ມາຊ່ອຍຄ່າໄຟນີ້ເດີ. ໂດຍ. ຫ້າມຜິດກັນໄດ໋. ບໍ່ໄດ້ຜິດຫຍັງ. ຢ້ານວ່າເນາະ ຄັນມີກໍ ເຮົາບໍ່ເຄີຍໃຫ້ເຂົາເສຍ ມີແຕ່ເຮົາເສຍເອງຄ່າໄຟ. ມີແຕ່ເຂົາເສຍແຕ່ຄ່ານ້ຳເຂົາ ຄ່ານ້ຳເຂົາກໍບໍ່ໄດ້ແພງ. ບໍ່ແມ່ນ ຢ້ານເຜື່ອໄວ້ຫັ້ນນະ. ບໍ່. ຫັ້ນແຫຼະ ກໍເອົາເງິນໂຕນີ້ຈ່າຍຄ່ານ້ຳຄ່າໄຟ ກໍບໍ່ໃຫ້ຂັດບໍ່ໃຫ້ຂ້ອງກັນເດີ. ໂດຍ. ເອົາ ຮັບເອົາລະ. ໂດຍ. ເຮັດແນວໃດກ່ອນເປັນຮັບເອົາ ກໍນົບມືເອົາລະວ່າ. ໂດຍ. ອ້າຍ ລືມແລ້ວບາດນີ້ພີ່ນ້ອງເອີຍ. ຂອບໃຈຫຼາຍໆເດີ ທັງພໍ່ຫຼວງຕາ ຂໍໃຫ້ຢູ່ດີມີແຮງ ຂໍໃຫ້ສຸກກາຍສະບາຍໃຈເດີ ຂໍໃຫ້ໄປໃສມາໃສ ຂໍໃຫ້ມີຄົນເບິ່ງແຍງເດີ ທັງພໍ່ຫຼວງຕາເອີຍ ແລະຄອບຄົວພໍ່ຫຼວງຕາ ຂໍໃຫ້ຢູ່ດີມີແຮງໝົດທຸກຄົນເດີ ສາທຸ. ກໍຂອບໃຈບ່າວຊຽງນຳເດີ ທີ່ມາສະພານບຸນໃຫ້ກັບຂ້ອຍ ຂໍໃຫ້ຢູ່ດີມີແຮງເດີບ່າວຊຽງເດີ ຂໍໃຫ້ສຸກກາຍສະບາຍໃຈເດີ ສາທຸ. ເອົາແຫຼະ ເອົາແຫຼະ ມີແຕ່ວ່າເປັນເງິນຂອງທາງຫຼວງຕາເດີ. ໂດຍ. ຮັບແລ້ວພີ່ນ້ອງ ແລ້ວແຕ່ເຈົ້າໄດ້ບາດນີ້ ຈັດແຈງເອົາຫັ້ນແຫຼະເນາະ ເພິ່ນ ໂດຍ ຊ່ອຍຄ່ານ້ຳຄ່າໄຟຄ່າຫຍັງຕ່າງໆຫັ້ນແຫຼະເນາະ ຖືວ່າເພິ່ນຊ່ອຍອີກແຮງໜຶ່ງ. ໂດຍ. ຢູ່ເຮັດງານ ໃຊ້ ສັ່ງຊື້ຫຍັງວະ ນ້ຳມັນແດ່ ເງິນທີ່ລາວຝາກໜ້ານັ້ນ ຊື້ນ້ຳມັນ ແລ້ວກໍຊື້ລີນ. ໝົດ 300,000 ຊື້ລີນ. ລີນລົດຈັກບໍ່? ຕຸກລະແສນເດ້ ສອງຄັນ ແລ້ວກໍລີນຈັກອີກ 100,000. ລີນຄົນເດ້ຊະ? ລີນຄົນບໍ່ໄດ້ຊື້ ແລ້ວກໍຊື້ນ້ຳມັນອີກ 300,000 ພໍດີໝົດເລີຍເງິນທີ່ເຂົາເອົາໃຫ້ 600,000. ເອົາ ເອົາເດີຫຼ້າເດີ ເກັບໄວ້ເນາະ. ໂດຍ ບັດນີ້ເຮົາ ໂດຍ ໄປເຮັດອັນອຸ່ນເຄື່ອງກ່ອນພີ່ນ້ອງ ຍັງບໍ່ທັນໄດ້ແລ້ວດອກ ແຕ່ວ່າເຮົາຊິຕຳເຄື່ອງຖ້າກ່ອນເນາະ. ໄກ່ປ່າບໍ່? ໄກ່ບ້ານນີ້ແຫຼະຫຼ້າເອີຍ ໄກ່ມາຈາກທຸງນີ້ແຫຼະ ຈາກຊີພີນີ້ແຫຼະ. ໂດຍ ໃຊ່ ໃຊ່. ໄປ ດຽວໃສ່ຄົກເຮົາຢູ່ໃສລະ? ໄດ້ໃສ່ ໃສ່ເບິ່ງ. ເລີ່ມອັນນີ້ ນີ້ດອກ. ວ້າ ເຈົ້າໄປປາດຊິເລີຍບໍ່ນີ້? ຄັກແລ້ວເຈົ້າ ເຈືອງ ມັນຕົ້ມປາເດ້ເຈົ້າ. ແບບນີ້ກໍໃຫ້ປາດ ມັນບໍ່ປາດແນວນັ້ນອີກ ງົງເລີຍຂ້ອຍ. ທຳມະດາແລ້ວ ລາວບໍ່ເຄີຍເຮັດນີ້. ເຮົາເປັນຄົນລາວມີແຕ່ໃຊ້ແບບນັ້ນລ້ວນໆເລີຍ. ຕຳເດ້ ຕຳ ເວລາຕຳເຄື່ອງອະຕ້ອງເຮັດແບບນີ້ ນີ້ ແມ່ນ ແບບນີ້. ຖາມບ່າວບຸນໂລດ ລາວຮູ້ສູດ ບ່າວບຸນ ເລື່ອງເຮັດແນວກິນນີ້ບໍ່ຕ້ອງຫ່ວງ. ໃຫຍ່ໂພດນະ. ຫົວຂ່າໃຫຍ່ ລາວປາດໃຫຍ່ໂພດໃດ໋. ວ່າເຮົາຕ້ອງຕຳໃຫ້ລະອຽດຢູ່ແລ້ວແຫຼະໂຕນີ້ນະ. ໃສ່ເຄື່ອງຫຼາຍໆໂລດໂຕນີ້ນະ ຈັ່ງອັນນີ້. ຈັດການເລີຍ. ຫຍັງນີ້ວະ? ພິກຂີ້ໜູ ປູກຮະ ເຂົາປູກບໍ່? ຫື ພິກໄທ ພິກໄທ. ຮະ ພິກຫຍັງ? ພິກໄທດຳ. ຄືຫອມແທ້. ຫຍ້ຳເບິ່ງ ຫຍ້ຳເບິ່ງເດີ ສອນລອງເບິ່ງຢູ່. ໂອ້ຍ ຫຍ້ຳເປັນໄງ? ແລ້ວບໍ່? ແລ້ວ ໂອເຄ ໂອເຄ ມາເລີຍຊ່າງເຮົາ ມາ ມາ ດຸຍໆໆ ບາດນີ້ ເປັນຈັ່ງໃດລົດຊາດ? ຂົມໆ ຂົມເດ້. ຂົມແລ້ວເຈົ້າ ມີແຕ່ຊິເຜັດນັ້ນແຫຼະຈັກໜ່ອຍຫະ. ມັນງ່າຍເນາະ. ໂອ້ຍ ໃບໝາກກູດບໍ່ມີຊ້ຳ ໃບໝາກກູດບໍ່ມີຊ້ຳ ບໍ່ບຸນເດ້. ເອົາເດີ ເນາະ ບໍ່ມີຂາຍຊ້ຳໄດ໋ໃບໝາກກູດ. ບໍ່ມີໃບໝາກກູດຊ້ຳ. ຢູ່ໃສ ບໍ່ມີຂາຍບໍ່ແຖວນີ້? ຫຶ? ມີບໍ່ໃບໝາກກູດ? ໃບຂີ້ຫູດ ໃບຂີ້ຫູດ. ມີບໍ່ເຈີອັນນັ້ນ? ໃບຫຍັງ? ມັນມີໃຜປູກບໍ່ແຖວນີ້? ຄືໃບບັກນາວນີ້ເດ້ ໃບບັກຂີ້ຫູດ. ມີບໍ່? ບໍ່ມີ. ເນາະ ບໍ່ມີບໍ່ເນາະ? ໃບບັກຂີ້ຫູດ. ໃບຫູດບໍ່ມີຊ້ຳຊ່າງເອີຍ. ໂອ້ຍ ອ່ະ ນີ້ແຫຼະ ດຽວຊອຍໃສ່ນີ້ ແລ້ວກໍຈັ່ງເອົາໝາກພິກຫຍັງຕຳເນາະ. ໃສ່ຊາຄັບກິນ. ບໍ່ເນາະ ມີບໍ່? ຢ່າຖາມນະ ຄັນມີລະມາໂລດ. ມີໄປຫາໃບໝາກຂຽບມາ ກິນແລ້ວກໍຍິ້ມໃສ່. ກິນແລ້ວກໍຈະຍິ້ມເບິດຄືນແຫຼະມື້ນີ້. ສຸມໄຟ ສຸມໄຟ ຫາໃບໝາກຂຽບມາ. ມາ ດຽວໄດ້ພີ່ນ້ອງເອີຍ ໃຫ້ທາງຊ່າງກ່ອນບັດນີ້ເນາະ ມອບໜ້າທີ່ນີ້ໃຫ້ທາງຊ່າງເພິ່ນຈັດແຈງ ຄຳວ່າຂາດອັນຫຍັງ ເຮົາກໍຊິຊື້ເຄື່ອງມາໃຫ້ ຢູ່ນຳກັນນີ້ແຫຼະ. ທາງອັນອາຈານລາວເດ້ຊະ ບໍ່ພຸດ ຈັ່ງວ່າເພິ່ນໄປຫາຕູ້ເພິ່ນແກັບໃກ້ຊິມາ. ທາງບໍ່ໄລເນາະ. ອ່ະ ຊະດຽວ ພໍດີແລ້ວພີ່ນ້ອງ ເພື່ອເຮັດເຄື່ອງເຮັດຫຍັງແລ້ວເນາະ ທາງຊ່າງເຮົາກະຢຸດງານ ເຮັດຢູ່ເຮັດກິນ ກໍຈັ່ງພາກັນເມືອ ແລະ ມື້ນີ້ກໍໄດ້ສ່ຳນີ້ແຫຼະ ໂອເຄແລ້ວພີ່ນ້ອງ ຄັກແລ້ວເນາະ. ໄປ ນີ້ມາເບິ່ງກັນກ່ອນ. ສຸມໄຟກ່ອນ. ເອົາສຸມໄຟເຂົາໂລດ. ເອົາສຸມໃສ່ລະລາຍໂລດ ຟືນເຮົາ. ຂ້ອຍບໍ່ເປັນແຕ່ເຮັດກິນ ອາຍິຫັ້ນລະ. ສຸມໆໆ ເອົາຟືນມາອີກ. ໂດຍເນາະ ເອົາ ອັນນີ້ພິກໄທນີ້ເນາະ ມັນນັ້ນແຫຼະ ເຮົາຕຳໃສ່ນີ້ແຫຼະ ພິກໄທດຳ ພິກໄທຂາວບໍ່ມີ. 80 80. ໃຊ່ໄຟໂຕ້ເດ້ ໄຟໂຕ້ບໍ່? ຄືເຫັນໄຟໂຕ້ມານະ. ມີບໍ່? ຢູ່ເດ້ ໄຟເງາະຢູ່ຫັ້ນເດ້. ໄຟເງາະວ່ານະ. ເອົາເນາະ ກະໄປບາດນີ້ພີ່ນ້ອງເອີຍ ເອົາລະ ເຄື່ອງ ໝາກພິກຫຍັງຢູ່ນີ້ ໝາກອັນຫົວຜັກບົ່ວຢູ່ນີ້ເດີ ຊ່າງເຮົາເດີ. ໂອ້ຍ ຜັກຫອມເນາະ ໃກ້ຊິໄດ້ກິນແລ້ວ ຜັກຫອມນີ້ ນີ້ຜັກກາດນີ້ ໂທ້ເນາະ ຄັກໆໆ ພີ່ນ້ອງເອີຍເນາະ ງາມໆ. ເຮົາກະນີ້ແຫຼະພີ່ນ້ອງເອີຍ ຕິດຕາມຮັບຊົມເບິ່ງນຳກັນເນາະ. ຍັງບໍ່ທັນໄດ້ກິນເຂົ້າກໍຢາກເວົ້າຫຼາຍແດ່ເດີຈັກໜ້ອຍພີ່ນ້ອງເອີຍເນາະ. ຖ້າກິນເຂົ້າແດ່ ບໍ່ຢາກເວົ້າແລ້ວ ບັດນີ້ຄົນເຮົານະມັນຊິເປັນແນວນີ້ເດ້. ກິນເຂົ້າອີ່ມແລ້ວຊິນັ່ງເຊີຍຢູ່ແຫຼະ ນິ່ງໆແຫຼະ ເພິ່ນອີ່ມ ເພິ່ນບໍ່ອີ່ມເພິ່ນຊິມັກເວົ້າເດ້. ເອົາເນາະ ຄລິບນີ້ກະຊື້ແນວຢູ່ແນວກິນມາເຮັດກິນນຳກັນເນາະ ແລ້ວກະຂອບອົກຂອບໃຈ ຂອບບຸນຂອບຄຸນທາງເອື້ອຍໃຈດີເນາະ ຢູ່ທາງຕ່າງປະເທດເດີເນາະ. ດຽວມອບໜ້າທີ່ນີ້ໃຫ້ທາງຊ່າງເພິ່ນເຮັດແນວຢູ່ແນວກິນກ່ອນເນາະພີ່ນ້ອງເນາະ ແລ້ວກະດຽວເຮົາມາຕິດຕາມເບິ່ງອີກເນາະ ສຳລັບຕອນກິນເນາະພີ່ນ້ອງເນາະ ຕິດຕາມຮັບຊົມເບິ່ງນຳກັນອີກຂັ້ນຕອນຕໍ່ໄປເນາະ. ຕອນນີ້ມອບໜ້າທີ່ນີ້ໃຫ້ທາງເຈົ້າເຮັດແນວຢູ່ແນວກິນກ່ອນເນາະ. ເອົາ ກະເຫຼືອແຕ່ທາງໄມ້ຜາເຊຣາເນາະ ໄມ້ຜາເຊຣານີ້ບໍ່ຊຽງໄປສັ່ງມາແລ້ວພີ່ນ້ອງ ແຕ່ວ່າ 4 ໂມງແລ້ວ ຕອນນີ້ຍັງບໍ່ມີວີ່ແວວເລີຍ. ຈັກວ່າມື້ອື່ນເຊົ້າບໍ່ຈັກເນາະພີ່ນ້ອງເອີຍ. ໂອ້ຍ ໄມ້ຜາເຊຣາຂາດໄດ໋ພີ່ນ້ອງ ເພາະວ່າເຮົາສັ່ງຫຼາຍ 85 ແຜ່ນພຸ້ນ. ກໍເລີຍຄັນບໍ່ໄດ້ກໍແມ່ນມື້ອື່ນເຊົ້າພຸ້ນແຫຼະພີ່ນ້ອງ. ໄປເນາະ ຄລິບນີ້ລາພີ່ລານ້ອງໄປກ່ອນ ພົບເຈີກັນໃນຄລິບໜ້າ. ບາຍບາຍເດີພີ່ນ້ອງເດີເນາະ ສະບາຍດີ. ໃຜໂທມາເນາະ? ເຮັດ ເຮັດ ກິນເຕັມ ຢູ່ໃສ? ຫື ໂທລະສັບຢູ່ນີ້ເດ້. ເຮີ້ຍ ວ່າເຈາະຈັກບາດ. ໂອ້ ຫັ້ນ ໂອ້ ເນາະ ມາເດີ ມາເດີ. ທາງອັນຊ່າງຊຽງບໍ່? ມາເດີ ມາເດີ. ເອົາແຫຼະພີ່ນ້ອງ ພໍກິນນີ້ດອກ ຫຼາຍຢູ່ດອກເນາະ. ເປື່ອຍແລ້ວບໍ່ລະໄກ່ເຮົາ? ບໍ່ແມ່ນໄກ່ໂຕນະ ແກະໂລດບາດນີ້ ແກະໃສ່ ນີ້ ເອົາໂຕນີ້ເທໃສ່ອື່ນ ແລ້ວແກະໃສ່ຄຸ ແລ້ວກະເອົາໂຕນີ້ ເອົາລ້າງໄວ້ເລີຍບາດນີ້ ລ້າງນ້ຳໄວ້ ແກະໃສ່ຄຸກໍໄດ້. ມາ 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 ມາເດີຊ່າງເດີ ມາ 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 ມາ. ໂອ້ຍ ບໍ່ເຫັນໜ້າເຫັນໜວດເລີຍເນາະ. ເອົາເນາະ ປູໄພກະ ໄປຫັ້ນແຫຼະພີ່ນ້ອງເນາະ ດຽວພົບເຈີກັນໃນຄລິບໜ້າ ຄລິບນີ້ລາໄປກ່ອນເນາະ ບາຍບາຍເດີພີ່ນ້ອງເດີ.